ຢາກເປັນເຈົ້າເປັນນາຍເດ້ ຢາກເປັນນາຍພົນນາຍພັນເດ້ ຢາກເປັນເສດຖີເດ້ ຢາກເປັນຄະຫະບໍດີ ຢາກເປັນຄົນຮັ່ງຄົນມີ ຄົນລ່ຳຄົນລວຍເດ້. ອັນນີ້ແຫຼະຄືຄວາມເກີດ ເອີ້ນວ່າພະວະຕັນຫາ ປາດຖະໜາ ກຳນົດຮູ້ເນາະ ເປັນໄປແລ້ວກະບໍ່ມີຫຍັງຈີລັງຢັ້ງຢືນດອກ ທຸກສິ່ງທຸກຢ່າງ ມັນເປັນອະນິດຈັງ ທຸກຂັງ ອະນັດຕາ. ຄັນເຮົາຢາກຮູ້ ໃຫ້ເຮົາໄປຄົ້ນເບິ່ງ ເອີ້ນວ່າປະຫວັດສາດ. ແມ້ແຕ່ພະພຸດທະເຈົ້າ ພະອົງສາດສະດາຂອງເຮົາ ເພິ່ນຍິ່ງໃຫຍ່ໃນສາມໂລກ ເປັນສາດສະດາເອກຂອງໂລກ ເພິ່ນກໍຍັງປະລິນິບພານໄປແລ້ວ ຕົກຢູ່ໃນກົດໄຕລັກ ອະນິດຈັງ ທຸກຂັງ ອະນັດຕາ ຄືກັນເໝິດ. ພະລາຊາມະຫາກະສັດ ຄົນລ່ຳຄົນລວຍ ເຈົ້ານາຍພົນນາຍພັນ ຈອມພົນທັງຫຼາຍທັງປວງ ກໍຕາຍໄປເບິດ ຕາມເຫດຕາມປັດໄຈ ຕາມການເວລາ ກະຕົກຢູ່ໃນອະນິດຈັງ ທຸກຂັງ ອະນັດຕາ ທັງກັນໝົດທັງສິ້ນເນາະ. ບໍ່ມີໃຜທີ່ຈະລອດພົ້ນໄປຈາກທຸກຂັງ. ນ້ອຍສັນໂດດເດີ ທ່ານນັກປະຕິບັດເຮົາ ເອີ້ນວ່າພູມໃຈໃນສິ່ງທີ່ເຮົາໄດ້ ພໍໃຈໃນສິ່ງທີ່ເຮົາມີ ດີໃຈໃນສິ່ງທີ່ເຮົາເປັນ ອັນນີ້ແຫຼະຄືຄວາມສຸກ. ຄົນເຮົາຄູ່ມື້ນີ້ທີ່ບໍ່ມີຄວາມສຸກ ຍ້ອນບໍ່ຈັກຄຳວ່າພໍ. ຫາກວ່າຜູ້ໃດຮູ້ຈັກຄຳວ່າພໍ ພໍດີ ພໍດີຫັ້ນ ຜູ້ນັ້ນແຫຼະຊິມີຄວາມສຸກ. ເຖິງຊິບໍ່ລວຍກະສຸກໄດ້. ບາງຄົນກະເຂົ້າຂາດແລງ ແກງຂາດໝໍ້ເນາະ.